ອ້າວ ກ້ອຍເຫັດບໍ່ນີ້? ກ້ອຍເຫັດເດີພໍ່ແມ່ພີ່ນ້ອງ FC ເຫັດຊື້ຢູ່ໃນວໍມາກນະພໍ່ແມ່ພີ່ນ້ອງ ດອກໃຫຍ່ໆຫັ້ນນະ ດອກສ່ຳຝ່າມືນີ້ນະພໍ່ແມ່ພີ່ນ້ອງ ແຊບເດ້ ລອງເບິ່ງເດີ. ໃສ່ບັກນາວຢູ່ບໍ່? ບໍ່. ເອົ້າ ຄືບໍ່ໃສ່ບັກນາວ? ບໍ່ແຊບ ໃສ່ບັກນາວ. ອັນນີ້ກໍຄືວ່າຊຸບຊະລະ ເຫັນບໍ່? ແຊບພໍ່ແມ່ພີ່ນ້ອງ. ແຊບເບິດຫັ້ນນະ ອັນໃດກໍໄດ້ ຄັນວ່າຫິວ. ກ້ອຍເຫັດອັນຟາງ ເຫັດຟາງໃຫຍ່ ເຂົາແຕະໜຶ່ງ$3ພຸ້ນນະພີ່ນ້ອງ ບໍ່ໄດ້ຖືກເລີຍນີ້ ມີສອງດອກໜຶ່ງ ແຕະໜຶ່ງມີສອງດອກ. ຊິກ້ອຍໄປກິນການມື້ອື່ນ ອະລ່ອຍນະພີ່ນ້ອງເອີຍ ຂີ້ຄ້ານເຮັດກິນແນວນີ້ລະ. ເປັນຕາແຊບບໍ່ພີ່ນ້ອງ? ເບິ່ງຊີມເບິ່ງກ່ອນເດີ ຊີມເບິ່ງກ່ອນເດີ ແຊບບໍ່? ເຜັດເນາະ ເຜັດພໍ່ເຖົ້າ. ເປັນຍັງໄງ? ເຜັດໂພດ. ໃສ່ເລີຍ ບໍ່ແມ່ນເຮົາໃສ່ ມັນຈາງບໍ່ນີ້? ຄືເຜັດແຮງແທ້? ຊີມເບິ່ງເດີພໍ່ເຖົ້າ. ຂໍໂທດພີ່ນ້ອງ ຂໍໂທດເດີ ເຜັດແຮງມັນຈາງຕິບໍ? ໃສ່ບ່ວງໜຶ່ງ ບ່ວງກາເຟໜຶ່ງ. ພໍແລ້ວ. ເບິ່ງໜ້າຄົນ. ໃສ່ປາແດກບໍ່? ເອີ ກໍໃສ່ແຫຼະເນາະ. ກ້ອຍຈັ່ງໃດບໍ່ໃສ່ປາແດກພໍ່ເຖົ້ານີ້ ໂອ້ຍ. ໃສ່ແລ້ວ ບໍ່ໄດ້ໃສ່ຫຼາຍ. ກໍບໍ່ໃສ່ປາແດກເຮົາເອງ. ບໍ່ ມັນເໝັນໂພດນັ້ນນະ. ມັນເໝັນແຕ່ມັນແຊບ. ອັນນີ້ປາແດກຕຳສົມ ພໍໆ ໂອ້ຍ ໂອ້ຍ ເຄັມບາດນີ້ ເຄັມຄັກໆ. ພີ່ນ້ອງວ່າຊິກິນແຊບໆ ມັນເຄັມແລ້ວນີ້ເນາະ. ຈາມບັກພິກເຂົາລະ ໂທດ ໂທດ ໂທດ. ແມ່ນບໍ່ອາບນ້ຳບໍ່ເຮີ້ຍ? ໂອ້ຍ ບໍ່ຮຽບຮ້ອຍ ເຈົ້າຕິບໍ່ອາບ ເນາະ ພໍ່ແມ່ພີ່ນ້ອງ ແມ່ນບໍ່ອາບນ້ຳບໍ່ເຮີ້ຍ? ຕ້ອງໃຊ້ພື້ນນີ້ໄດ້ບໍ່ອາບ ຂະໜ້ອຍດຽວຮຽບຮ້ອຍ. ກ້ອຍເຫັດມາກິນນຳກັນເດີ ພໍ່ແມ່ພີ່ນ້ອງ FC ມາກິນນຳຕານຳຍາຍເດີ. ພໍລະ ເບິ່ງບາດນີ້ ເຈົ້າບໍ່ໃສ່ສົ້ມຈັກໜ້ອຍນີ້ ຍັງຫອມ. ສົດໄວໂພດ ງວກກ້ອງຂຶ້ນນຳກໍບໍ່ທັນ. ໃສ່ບັກນາວວະ ໃສ່ບັກນາວວະ? ເອີ ກໍຢາກໃສ່ບັກນາວນຳ ຈັ່ງຫອມ. ໂຕຂ້ອຍປາດບໍ່ມີຕິ ມັນເບິດລະ. ບັກນາວຊື້ມາຫຼາຍໂພດແລ້ວ ຫຼາຍນະ ຂ້ອຍກິນບັກນາວອະ ບາງເທື່ອຂ້ອຍກໍກິນບັກນາວຢູ່. ຜັກບົວໜ້ອຍກໍຊອຍໃສ່ເບິດໆນີ້ນະສາວ ຄຳວ່າໜ້ອຍຜັກບົວນີ້ກິນຕັງຜັກນຳ ຊອຍໃສ່ນຳນະ. ພໍ ເຫັດນີ້ມັນ ມາກ້ອຍແລ້ວມັນຊິຫວານໆເນາະ. ເອົາ ຄືບໍ່ຊອຍຜັກບົວນີ້ຊະ ເອົາບໍ່ໃສ່ບໍ່? ມີດມັນຍາວໂພດ ເປັນຕາຢ້ານ ຕາຢ້ານ ຕາຢ້ານ ກູຢູ່ ຕາຢ້ານ ຕາຢ້ານ ພໍ່ແມ່ພີ່ນ້ອງ ມີດຕົວເອງນີ້ ຊອຍໃສ່ມັນເບິດຫັ້ນນະ. ຊອຍຜັກບົວກໍບໍ່ຊອຍຊ່ຳຍາວ ມັນຈັ່ງເຫັນເສັ້ນ ມັນຈັ່ງນັ້ນ ນີ້ມັນກໍມົນນະ ບໍ່ແມ່ນວ່າ. ໃສ່ກິນຕັງຜັກ. ຜັດບັກນາວເນາະ. ເອີ ໃສ່ ແລ້ວກໍເອົາບ່ວງຄົນເອົາ ຕ້ອງຄັ້ນໄດ້. ພໍບໍ່? ລອງເບິ່ງກ່ອນ ມັນຫອມໄດ໋ ໃສ່ບັກນາວ ຂ້ອຍມັກເດ້. ກ້ອຍເຫັດ ກ້ອຍຮ່ອນ ກໍຊິເວົ້າກໍຊຸບພຸ້ນນະເນາະ. ຊີມເບິ່ງດູຕຸ ຢ່າສົດໄວຫຼາຍລະ ຍ່າງກອກນຳກໍບໍ່ທັນ ເດີ ພໍ່ແມ່ພີ່ນ້ອງເດີ. ເອົາ ສົ້ມຈັກໜ່ອຍບໍ່? ຄັນບໍ່ສົ້ມກໍໃສ່ອີກ. ພໍແລ້ວ ແຊບ ພໍ່ແມ່ພີ່ນ້ອງ. ຄືປາດຫຼາຍແທ້ຊັ້ນນະ. ຍຳເຫັດ ນີ້ກໍຍຳເຫັດ. ແປ້ງນົວພໍບໍ່? ໃສ່ອີກຈັກໜ່ອຍກໍໄດ້. ເຈັບປຶບໆ ກະເປັນຫວັດແລ້ວເດ້ພີ່ນ້ອງ. ຂະນ້ອຍນີ້ ອາການນີ້ເປັນອັນນີ້ລະ. ເບິ່ງ ນີ້ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ໂອ້ຍ ຢ່າເວົ້າແນວນັ້ນເດີ. ຂ້ອຍຍັງບໍ່ຢາກໃສ່ຫຼາຍເດ້ ຂ້ອຍບໍ່ຢາກໃສ່ຫຼາຍເດ້ ແປ້ງນົວນະ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ເພິ່ນວ່າ. ເອົາພິກເປັນໜ່ວຍມາໂຊຍໃສ່ເດ້. ພໍແລ້ວ. ເທື່ອຈະຢາກກັດ. ໂອ້ຍ ເຜັດ ພໍແລ້ວ ບໍ່ຢາກກັດຫຼາຍລະ. ມັນເປັນສີສັນ. ມັນຢ້ານນະເດນີ້. ບໍ່ແມ່ນກັດດອກ ມັນເປັນສີສັນງາມ. ຫຼາຍເທື່ອຊິຍຳໝາກພິກໃຫຍ່ກິນຢູ່. ເດີ ຊີມເບິ່ງອີກກ່ອນ ພໍ່ແມ່ພີ່ນ້ອງ. ຊີມຫຼາຍເທື່ອອີ່ມນະ ຕູ້ນີ້. ຄົນເປັນເບົາຫວານນີ້ກິນຫຼາຍໆນີ້. ແຊບ ພໍ່ແມ່ພີ່ນ້ອງ ຊື້ມາກ້ອຍເບິ່ງເດີ. ເຂົາຂາຍຢູ່ເບົາມາກ ຢູ່ມະລິນກໍມີ. ມະລິນມີຢູ່ ຫາກແພງກວ່າ ແພງກວ່າ. 3 ດອນປາຍ. ຕະຫຼາດໃດກໍມີຫັ້ນແຫຼະ ອັນນີ້ມີເບິດຄູ່ຕະຫຼາດ. ໂອເຄ ພໍ່ແມ່ພີ່ນ້ອງ ຂໍຂອບອົກຂອບໃຈທີ່ຕິດຕາມ FC ຄິດຮອດຄິດເຖິງກັນຄືເກົ່າ ພໍ່ແມ່ພີ່ນ້ອງ. ມາກິນຍຳເຫັດນຳກັນ ພີ່ນ້ອງ. ເອົາ ເປັນແຊບໆ. ແຊບແທ້ນະ ພໍ່ແມ່ພີ່ນ້ອງ. ແຊບອີ່ຫຼີເດີ ບໍ່ແມ່ນແຊບຫຼິ້ນເດີ. ໂອເຄ ພີ່ນ້ອງ. ໂອເຄ. ຢູ່ດີມີແຮງ ບາຍບາຍ.